ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວໂຕກີຄືເກົ່າເດີ. ມາມື້ນີ້ປ່ຽນບັນຍາກາດເນາະພີ່ນ້ອງເນາະ. ມື້ນີ້ມາຢູ່ທີ່ນາຂອງແມ່ຍ່າຂອງສາວຕຸກເນາະພີ່ນ້ອງເນາະ. ມື້ນີ້ຈະພາກັນອອກມາເອົາຂີ້ແບ້ໄປໃສ່ຕົ້ນໄມ້ ຫຼື ຕົ້ນໝາກມ່ວງທີ່ປູກກັນໄວ້ເນາະພີ່ນ້ອງເນາະ. ເພາະວ່າຊ່ວງນີ້ກໍບໍ່ມີຝຸ່ນໃສ່ໃຫ້ຕົ້ນໄມ້ເລີຍນະພີ່ນ້ອງ. ຕົ້ນໄມ້ກໍອອກເຫຼືອງໆເນາະພີ່ນ້ອງເນາະ. ດຽວມື້ນີ້ສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງໄຮ່ເບິ່ງນາຂອງແມ່ຍ່າຂອງສາວຕຸກນຳເນາະພີ່ນ້ອງເນາະ. ຢູ່ໄຮ່ຢູ່ນາຂອງເພິ່ນນີ້ ສ່ຳບ້ານຫຼັງໜຶ່ງເລີຍພີ່ນ້ອງ ມີຄົບທຸກຢ່າງເນາະພີ່ນ້ອງເນາະ. ມີຫ້ອງນ້ຳ ມີຟືນໄຟ ໂທລະທັດ ພັດລົມ ມີຄົບນະພີ່ນ້ອງ. ຄືແບບວ່າທາງປ້າຂອງສາວຕຸກນະ ເພິ່ນຢູ່ເບິດປີເລີຍເນາະພີ່ນ້ອງເນາະ. ຢູ່ລ້ຽງເປັດ ລ້ຽງໄກ່ ລ້ຽງງົວເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງນຳກັນເນາະພີ່ນ້ອງເນາະ. ໄປກັນເລີຍນ້ອງ. ອັນນີ້ຄືຖຽງນາຂອງເພິ່ນເນາະພີ່ນ້ອງເນາະ. ສ່ຳເຮືອນຫຼັງໜຶ່ງເລີຍລະພີ່ນ້ອງ. ເພິ່ນຢູ່ເບິດປີເລີຍ ຢູ່ທັງປີເລີຍເນາະພີ່ນ້ອງເນາະ. ລ້ຽງເປັດ ລ້ຽງໄກ່ ລ້ຽງແບ້ເນາະພີ່ນ້ອງເນາະ. ລ້ຽງປາ ລ້ຽງທຸກຢ່າງນະພີ່ນ້ອງ. ພີ່ນ້ອງ ເຮົາຈະໄປເບິ່ງໝາກຫຍັງກັນ? ໝາກຫຍັງເກາະ? ໝາກຫຍັງຊິໄປເບິ່ງນີ້? ຈັກເອີ້ນໝາກຫຍັງ? ໝາກນອດ ໝາກນອດ ຫຼື ໝາກໄອ້ຫຍັງເຈົ້າເວົ້າຫະ? ບໍ່ຮູ້ ດຽວໄປເບິ່ງນຳກັນພີ່ນ້ອງ. ສາວຕຸກກໍບໍ່ຮູ້ວ່າຢູ່ໄທເອີ້ນວ່າໝາກຫຍັງເນາະພີ່ນ້ອງເນາະ. ເວລາກິນນີ້ ແບບວ່າຊ່ວງຍາວເລີຍ ຍາມງ່ວງໆນະພີ່ນ້ອງ. ໄປ ດຽວເຮົາໄປເບິ່ງນຳກັນເນາະພີ່ນ້ອງເນາະ. ຕຳບັກຫຸ່ງ ນີ້ ຕຳບັກຫຸ່ງໃສ່ໝາກກອກ ເດ້ ເອີ ເກັບໄປໄວ້ໃສ່ຕຳບັກຫຸ່ງດູ ມັນບໍ່ໄດ້ນັ້ນ. ເບິ່ງພີ່ນ້ອງ ໝາກກອກຫຍັງນີ້ນະ? ໝາກກອກເຫຼືອງ ໝາກກອກປ່າ ຫຼື ໝາກກອກໄອ້ຫຍັງ? ໝາກກອກປ່າ ເອົາຫຍັງເອົາມາປູກ. ໂອ້ນະ ນີ້ໝາກນອດ ໝາກນອດ ຍັງບໍ່ສຸກເລີຍ ຫຼາຍໝາກເລີຍເບິ່ງ. ມັນກໍບໍ່ມີໝາກຫຼົ່ນເລີຍເຫລອ? ບໍ່ ມັນບໍ່ສຸກ ມັນບໍ່ລົງ. ເຄືອມັນບໍ່ນີ້ນະ? ເອີ ນີ້ເຄືອຜັກຕົ້ນນິນນີ້ ນີ້ເຄືອມັນ. ໃດ? ນີ້ເດ້ເຄືອ. ຕິ? ເອີ ເຫັນບໍ່? ເອີ ໄອ້ແສງມັນຫຼາຍໝາກ. ໃສ? ນີ້ ເອົາມາເບິ່ງດູຫະ. ເອີ ມັນຫຼົ່ນແຕ່ດົນແລ້ວນີ້ ມັນເຂົ້າໃຈມັນຄ້າງ. ເອ ຫ່ຽວ ມັນຫ່ຽວເລີຍ. ໝາກຫຍັງພີ່ນ້ອງ? ອ້າຍແກະໃຫ້ອັນພີ່ນ້ອງເບິ່ງດູສັກໜ່ອຍ. ແຕ່ທາງໃນເບິ່ງດູວ່າຄືໝາກຫຍັງ. ກັດເລີຍເຫລອ? ແກະຍາກ ມືກໍມີແຕ່ອັນນັ້ນ ມັນຫ່ຽວ. ນີ້ພີ່ນ້ອງ ຢູ່ທີ່ໄທເອີ້ນວ່າໝາກຫຍັງພີ່ນ້ອງ? ນີ້ ເຫັນແລ້ວນ້ຳລາຍໄຫຼ ນ້ຳລາຍແຈກ. ອັນນີ້ຍັງບໍ່ສຸກ ມັນຕົກເນາະ. ບໍ່ແມ່ນ ມັນອັນນັ້ນ ມັນຫ່ຽວ. ນີ້ພີ່ນ້ອງ ເປັນໃນນ້ອຍໆເດ້ພີ່ນ້ອງເນາະ ເປັນໃນນ້ອຍໆເລີຍເດ້ພີ່ນ້ອງ. ເວລາກິນນີ້ແບບວ່າຈະຊ່ວງຍາວເລີຍ ແບບວ່າ ອື້ຫື ຊ່ວງເລີຍນະພີ່ນ້ອງເອີຍ. ນີ້ພີ່ນ້ອງ ພີ່ນ້ອງຊິໄດ້ເບິ່ງໂຕຈິງໆ ເອີ ແບບໂຕທັອບ ໂຕທັອບ. ກິນແບບນີ້ໂລດເດ້ພີ່ນ້ອງເອີຍ ບໍ່ໄດ້ເອົາບ່ວງມາ. ແຊບ. ແກງກິນແລ້ວແຊບ. ເບິ່ງບັນຍາກາດພີ່ນ້ອງເອີຍ ມື້ນີ້ຄຶ້ມທັງວັນເລີຍ ຝົນຕົກພີ່ນ້ອງ. ຕົກບໍ່ຕົກແຮງເນາະ ແຕ່ຕົກແບບລິນໆ. ນີ້ຈະເປັນປະມານນີ້ເລີຍ. ອັນນີ້ຄືນາຂອງແມ່ຍ່າຂອງສາວຕຸກເດີພີ່ນ້ອງ ມີຄົບທຸກຢ່າງ ທັງຫ້ອງນ້ຳ ໂທລະທັດ ພັດລົມ ໄຟ ມີຄົບເບິດເນາະພີ່ນ້ອງເນາະ. ແບບວ່າເພິ່ນຢູ່ນານະທັງປີ ເບິດປີເລີຍນະພີ່ນ້ອງ. ຄືປ້າຂອງສາວຕຸກເພິ່ນຢູ່ເນາະພີ່ນ້ອງເນາະ ຢູ່ລ້ຽງແບ້ ລ້ຽງເປັດ ລ້ຽງໄກ່ ລ້ຽງງົວນະພີ່ນ້ອງ. ແບບວ່າເພິ່ນເປັນຄົນທີ່ຄ່ອນຂ້າງດຸເລີຍແຫຼະພີ່ນ້ອງເອີຍ. ບໍ່ຄືນ້ອງໄພ້ ນ້ອງໄພ້ເປັນຄົນແບບວ່າຂີ້ຄ້ານ. ໃສ ນີ້ ໄດ້ມາແລ້ວ. ສຸກບໍ່ໂຕນີ້? ວ້າວ ຍຳໃຫຍ່ໆ ຊ່ວງຍາວບໍ່? ນີ້ພີ່ນ້ອງ ແຊບເດ້ເຮີ້ຍ ແຊບ ອອກແບບສົ້ມໆ ຫວານໆ ເດ້ພີ່ນ້ອງເອີຍ. ຢູ່ທີ່ໄທເອີ້ນວ່າໝາກຫຍັງພີ່ນ້ອງ? ນີ້ ຢູ່ທີ່ປະເທດລາວນະ ບາງຄົນກໍເອີ້ນວ່າໝາກນອດ ບາງຄົນກໍເອີ້ນວ່າໝາກ ຈັກໝາກອີ່ຫຍັງນີ້ແຫຼະພີ່ນ້ອງ ເຂົາເຈົ້າເອີ້ນນະ ຄືວ່າອີ່ຫຍັງນີ້ແຫຼະ ຈຳບໍ່ໄດ້ແລ້ວພີ່ນ້ອງ ກໍຄືຈັ່ງວ່າລົດໆ ນີ້ລະ ສະວະລົດບໍ? ເອີ ສະວະລົດ ບາງຄົນເອີ້ນວ່າສະວະລົດເນາະພີ່ນ້ອງເນາະ ບາງຄົນເອີ້ນວ່າໝາກນອດ. ແຊບ. ເອົ້າ ລົດຊາດຈະອອກສົ້ມໆ ຫວານໆ ເນາະພີ່ນ້ອງເນາະ. ຖ້າຫາກວ່າເອົາເກືອໃສ່ນິດໜ້ອຍນີ້ ໂອ້ໂຫ ໂອເຄເລີຍພີ່ນ້ອງ. ມີເຄັມນິດໜ້ອຍເນາະພີ່ນ້ອງເນາະ ຈະແຊບ. ນ້ອງ ເຮົາໄປເບິ່ງໝາກສີດາກັນ. ເສຍດາຍນະ ໝາກນອດ ຖືກຕ່ອຍເອົາໝາກສຸກ ໝາກດິບຫຼົ່ນ ພີ່ນ້ອງເອີຍ ຫັ້ນນະ. ໃນມັນດົກນະ. ຈົບບະ. ເນີ້ຍພີ່ນ້ອງ ບ່າວດອນຊື້ປາມາປ່ອຍຢູ່ໜອງອັນພໍ່ໃຫຍ່. ຫຼາຍໄດ໋ ໃຫຍ່ໄດ໋. ເຈົ້າຊື້ເທົ່າໃດເກາະ? ຊື້ແສນປາຍ. ຊື້ແສນປາຍພີ່ນ້ອງ ຊ່ວງຍາມແລ້ງປະມານເດືອນ 3 ເດືອນ 4 ດຽວເຮົາມາດູດກັນເນາະພີ່ນ້ອງ ວ່າຈະໄດ້ເທົ່າໃດ. ມີໜໍ່ໄມ້ດ້ວຍ ວ້າວ ພີ່ນ້ອງນີ້ ຫຼັງຈາກເຈົ້າບໍ່ໄດ້ມາດົນນະ. ໜໍ່ໄມ້ບົງຫວານເດ້ພີ່ນ້ອງ ຢາກກິນແກງເດ້ເນາະ. ລອງເບິ່ງເລີຍພີ່ນ້ອງ ສົດໆ ຮ້ອນໆ ວ່າຂອງແທ້ຫຼືຂອງປອມ. ໜໍ່ໄມ້ບົງ ກໍນາພໍ່ໃຫຍ່. ດິນເດີ ພີ່ນ້ອງ ໄດ້ໜໍ່ໄມ້ແບບວ່າຄັນຫາກໍນີ້ກະ ເອົາອອກຕົ້ມ ເອົາໄປແກງກັນເລີຍ ແບບດຽວກັບຍອດໝາກພ້າວ. ອະລ່ອຍ. ໄປ ເຮົາໄປຫາແນວກິນຕໍ່. ກິນປະ. ຢູ່ນາ ຢູ່ນາຂອງອັນຍ່າສອງຕຸກນະພີ່ນ້ອງ ມີຄົບທຸກຢ່າງອີ່ຫຼີເດ້ພີ່ນ້ອງເອີຍ. ມີທັງ ສີດານີ້ ພີ່ນ້ອງຫຼາຍ ນີ້ ອັນນີ້ໝາກສີດາ ໝາກຖົ່ວ ຖົ່ວໄຮ່ນະເນາະ ແມ່ນບໍ່? ເອີ ແມ່ນ ຖົ່ວໄຮ່. ໝາກສີດາມັນກໍເລີ່ມຢາກເບິດແລ້ວ ພີ່ນ້ອງຫຼາຍໂພດບໍ່? ໃຜມາກໍແວ່ ໃຜມາກໍແວ່ກິນຢູ່ນີ້ເບິດ. ຕະກີ້ດົກຫຼົ່ນກອງເອເລ່ຢູ່ ຈົນບໍ່ມີໃຜກິນ ກິນບໍ່ໄຫວ. ຕອນນີ້ເບິດແລ້ວເນາະ ເລີ່ມຫ່ວງເບິດແລ້ວ ເບິດແລ້ວແມ່. ລູກສາວກໍຮູ້ວ່າພໍ່ກັບແມ່ຊິມານາຍ່າ ກໍບອກວ່າ ເອົາໝາກສີດາມາຝາກເຮົາແດ່ເດີ ຊັ້ນ. ເດ້ ເຫຼືອຢູ່ພຸ້ນ ເຫຼືອຫຼາຍຢູ່. ນີ້ພີ່ນ້ອງ ຕາມວິຖີຊີວິດແບບພໍພຽງ ແບບບ້ານໆ ເນາະພີ່ນ້ອງເນາະ ມີຄົບທຸກຢ່າງ. ຜັກນີ້ບໍ່ມີເນາະພີ່ນ້ອງ. ອັນນີ້ຜັກ ໃສ? ຢູ່ພຸ້ນ. ລາວຍັງບໍ່ໄດ້ປູກ ເພິ່ນຊິປູກຊ່ວງຍາມແລ້ງເນາະພີ່ນ້ອງເນາະ ປະມານເດືອນ 1 ເດືອນ 2 ເນາະພີ່ນ້ອງ ແຕ່ວ່າຊ່ວງນີ້ເພິ່ນຍັງບໍ່ໄດ້ປູກເນາະ. ນີ້ ອັນນີ້ຄືຄວາມພໍພຽງທີ່ແທ້ຈິງເນາະພີ່ນ້ອງເນາະ. ອັນນີ້ຢູ່ໃນນາມີຄົບທຸກຢ່າງ ໜອງປາ ໜໍ່ໄມ້ ໝາກໄມ້ ມີຄົບທຸກຢ່າງເນາະພີ່ນ້ອງເນາະ. ແລ້ວຢູ່ທີ່ນາກໍຄືມີຄົບທຸກຢ່າງ ຟືນໄຟ ໂທລະທັດ ພັດລົມ ຕູ້ເຢັນນະພີ່ນ້ອງ ຢູ່ທີ່ນາມີຄົບທຸກຢ່າງເນາະພີ່ນ້ອງເນາະ. ເກືອບໄດ້. ນີ້ພີ່ນ້ອງ ອັນນີ້ຄືຜັກຫຍັງທີ່ເຂົາເຈົ້າກິນກັບກ້ອຍເນື້ອນະພີ່ນ້ອງ. ຈັກຜັກອີ່ຫຍັງແຫຼະ FC ເຄີຍເມ້ນບອກສາວຕຸກຢູ່ ສາວຕຸກຈຳບໍ່ໄດ້ແໝພີ່ນ້ອງ. ນີ້ FC ວ່າເປັນຫຍັງກໍເປັນຢາບໍ່? ເປັນຮາກໄມ້ບໍ່? ເບິ່ງພີ່ນ້ອງ ໝາກເດື່ອ ກຳລັງສຸກ ກຳລັງເປັນຕາແຊບເລີຍພີ່ນ້ອງເອີຍ. ເບິ່ງ ມີຄົບທຸກຢ່າງອີ່ຫຼີເດ້ພີ່ນ້ອງ. ນີ້ ອັນນີ້ຄືປ່າໜໍ່ໄມ້ເນາະພີ່ນ້ອງເນາະ. ຍາມສາວຕຸກຢາກ ສາວຕຸກມາຫາກິນແຖວນີ້ລະ. ຍາມດຸກໍເຂົ້າໄປປ່າເນາະພີ່ນ້ອງເນາະ. ຍາມທີ່ບໍ່ມີເວລາກໍຊວນບ່າວດອນມາຫາຢູ່ທີ່ນາ ກໍໄດ້ກິນແລ້ວພີ່ນ້ອງ ພໍໄດ້ແກງ. ອັນນີ້ຄືຄອກເປັດຂອງເພິ່ນເນາະພີ່ນ້ອງເນາະ. ນີ້ ຕົງນັ້ນຄືຄອກແບ້. ແຕ່ກ່ອນຊາວຕູ້ກໍມີແບ້ມາໃຫ້ເພິ່ນລ້ຽງໃຫ້ເດ້ພີ່ນ້ອງ ປະມານຫ້າຫົກໂຕນີ້ແຫຼະ ແຕ່ຕອນນີ້ຂາຍເບິດລະພີ່ນ້ອງເອີຍ. ເກງໃຈເພິ່ນຫັ້ນນະພີ່ນ້ອງ. ຄັນແນວວ່າຊາວຕູ້ຊິລ້ຽງເອງ ກະຊາວຕູ້ກະຍາກລູກເນາະພີ່ນ້ອງເນາະ. ຄັນຊິໃຫ້ປ້າເພິ່ນລ້ຽງໃຫ້ກະເກງໃຈເພິ່ນ ກໍເລີຍເອົາໄປຂາຍເບິດເລີຍ. ມາພີ່ນ້ອງ ມາເອົາຂີ້ແບ້ ແລ້ວກໍຊິພາກັນກັບແຫຼະເນາະພີ່ນ້ອງເນາະ. ມາເອົາເກີບໄປ ມາເອົາເກີບໄປແລ້ວພີ່ນ້ອງເອີຍ. ດຳກັບແດງ ຂີ້ແບ້ນີ້ ເອົາບໍ່ ຂີ້ແບ້ນີ້ຕິ. ເອົາໄປໃສ່ຫຍັງ? ເອົາໄປໃສ່ຫຍັງລູກ? ເອົາໄປໃສ່ຫຍັງລູກ? ໃສ່ຕົ້ນໄມ້. ບອກແມ່ເອີຍ ໃສ່ຕົ້ນໄມ້ ຕົ້ນໄມ້ນີ້ ໃສ່ຂີ້ແບ້ກັບພວກຜັກນີ້ ມັນດີກວ່າໃສ່ຂີ້ງົວຂີ້ຄວາຍ ເພາະວ່າຂີ້ແບ້ມັນນານຈືດ ຂີ້ຄວາຍມັນຈືດໄວ. ຈູດກ່ອນວ່າຊັ້ນຈັ່ງງາມ. ຫາເກີບແມ່ລູກ. ເກີບຢູ່ໃສ? ເຮົາກໍຊິໄດ້ທັງຕົ້ນໝາກຂາມ. ເອົາ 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 ໝາຍັງກິນໝາກສີດາ. ກ້ວຍ ໝາກກ້ຽງ ກິນເບິດ. ເດ້ ດຳ ຕະກີ້ເພິ່ນເຮັດມັນ ບັດນີ້ມັນເຮັດເພິ່ນເນາະ. ເບິ່ງພີ່ນ້ອງ ແບ້ ໂອເຄພີ່ນ້ອງ ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາເບິ່ງນາຫຍ້າຂອງສາວຕຸກເນາະພີ່ນ້ອງເນາະ ວ່າມີຫຍັງແດ່ເນາະ. ຄືມີຄົບທຸກຢ່າງພີ່ນ້ອງ ຢູ່ນ້ຳມີປາ ຢູ່ນາມີເຂົ້າ ຢູ່ເທິງບົກເນາະພີ່ນ້ອງເນາະ. ກໍຄືມີຕົ້ນໄມ້ໃບຫຍ້າຄົບແທບທຸກຢ່າງນະພີ່ນ້ອງ ຕົ້ນມ່ວງ ໜໍ່ໄມ້ ໝາກເດື່ອ ໝາກກອກ ຄືມີທຸກຢ່າງນະພີ່ນ້ອງ. ຄືຍາມຢາກອີ່ຫຍັງ ຄືແລ່ນມາຢູ່ທີ່ນານີ້ໄດ້ກິນທຸກຢ່າງເລີຍເນາະພີ່ນ້ອງເນາະ. ຄືແບບວ່າເພິ່ນຢູ່ແບບວ່າຊີວິດແບບ ວິຖີຊີວິດແບບພໍພຽງເນາະພີ່ນ້ອງເນາະ. ເພິ່ນຢູ່ທັງປີເລີຍເນາະພີ່ນ້ອງເນາະ ຢູ່ລ້ຽງເປັດລ້ຽງໄກ່ ລ້ຽງງົວລ້ຽງຄວາຍເນາະພີ່ນ້ອງເນາະ. ແລ້ວກໍເບິ່ງ ຢູ່ເບິ່ງປູເບິ່ງປາຂອງເພິ່ນນີ້ແຫຼະພີ່ນ້ອງ ຕາມວິຖີຊີວິດຂອງຄວາມພໍພຽງຂອງຊາວບ້ານເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.